ສະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ເພັດລາ ສີສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 9 ກັນຍາ 2018 ຈາກຫ້ອງຂ່າວກົມອຸຕຸນິຍົມອຸທົກກະສາດ. ໃນໄລຍະໜຶ່ງວັນຕໍ່ໜ້ານີ້, ສະພາບຝົນຈະໄດ້ຫຼຸດລົງໃນເຂດພາກເໜືອຫາພາກກາງ, ສ່ວນພາກໃຕ້ຝົນຍັງສືບຕໍ່ຕົກຕື່ມອີກ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ຫຍ່ອມຄວາມກົດດັນອາກາດຕ່ຳທີ່ປົກຄຸມຢູ່ເຂດພາກໃຕ້, ພ້ອມດຽວກັນບໍລິເວນຄວາມກົດດັນອາກາດສູງຢູ່ປະເທດຈີນ ໄດ້ປົກຄຸມພາກເໜືອຂອງປະເທດລາວ ແລະ ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ. ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ຝົນຕົກຫຼຸດລົງໃນເຂດພາກເໜືອ ແລະ ພາກກາງ, ສ່ວນພາກໃຕ້ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ຕື່ມອີກ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຫາປານກາງ ເຊັ່ນ ເມືອງວຽງພູຄາ 72.9 ມິນລີແມັດ ແລະ ແຂວງສາລະວັນ 26.2 ມິນລີແມັດ. ລະດັບນ້ຳຂອງຂອງເຊົ້າມື້ນີ້ ສຳລັບພາກເໜືອ, ນະຄອນຫຼວງວຽງຈັນ, ປາກຊັນ, ທ່າແຂກ ແລະ ນະຄອນໄກສອນພົມວິຫານ ລະດັບນ້ຳໄດ້ຫຼຸດລົງ, ສ່ວນນະຄອນປາກເຊ ແມ່ນຢູ່ໃນລະດັບໃກ້ເຂດອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ໃນເວລາ 19 ໂມງແລງຂອງມື້ນີ້ ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກ 30 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແຂວງຜົ້ງສາລີ, ອຸນຫະພູມໃນລະຫວ່າງ 17 ຫາ 26 ອົງສາ. ພາກເໜືອຕາເວັນຕົກຈະມີຝົນຕົກ 60 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແຂວງຫຼວງນ້ຳທາ, ບໍ່ແກ້ວ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 22 ຫາ 32 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 20 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 32 ອົງສາ. ພາກກາງຈະມີຝົນຕົກ 30 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແຂວງສະຫວັນນະເຂດ, ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍ, ອຸນຫະພູມໃນລະຫວ່າງ 17 ຫາ 28 ອົງສາ. ພາກໃຕ້ຈະມີຝົນຕົກ 80 ເປີເຊັນຂອງເນື້ອທີ່ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງຈຳປາສັກ ແລະ ອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ຈະມີຝົນຕົກໃນລະດັບຄ່ອຍ, ອຸນຫະພູມໃນລະຫວ່າງ 13 ຫາ 27 ອົງສາ. ພະຍາກອນລະດັບນ້ຳຂອງຂອງເຊົ້າມື້ອື່ນ ທີ່ນະຄອນຫຼວງພະບາງ 14 ແມັດ 43, ນະຄອນຫຼວງວຽງຈັນ 10 ແມັດ 42, ປາກຊັນ 13 ແມັດ 88, ທ່າແຂກ 13 ແມັດ, ນະຄອນໄກສອນພົມວິຫານ 10 ແມັດ 74 ແລະ ນະຄອນປາກເຊ 11 ແມັດ 8 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພໄດ້ຈາກກົມອຸຕຸນິຍົມອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.